ນີ້ພີ່ນ້ອງເອີຍ ເພິ່ນເຫັນ ມື້ນີ້ພີ່ນ້ອງເອີຍ ຕອນທ່ຽງເລີຍພີ່ນ້ອງເອີຍ ງູສິງຊ່ວງພີ່ນ້ອງເອີຍ ຄວນທ່ານຜູ້ຊົມເອີຍ ຢູ່ໄຮ່ຢູ່ນາພີ່ນ້ອງເອີຍ ໄຮ່ເຂົາເຈົ້າພີ່ນ້ອງເອີຍ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນພີ່ນ້ອງເອີຍ ມື້ນີ້ກໍເປັນມື້ແລກພີ່ນ້ອງເອີຍ ທີ່ມີຝົນຕົກພີ່ນ້ອງເອີຍ ຝົນຕົກແຮງພໍສົມຄວນທ່ານຜູ້ຊົມເອີຍ ຢູ່ໄຮ່ຢູ່ນາພີ່ນ້ອງເອີຍ ນີ້ທ່ານຜູ້ຊົມເອີຍ ໝາກມ່ວງກໍເລີ່ມຫຼົ່ນແລ້ວພີ່ນ້ອງເອີຍ ເພາະວ່າມີລົມພັດມາພີ່ນ້ອງເອີຍ ນີ້ ໝູໝາເປັດໄກ່ພີ່ນ້ອງເອີຍ ນີ້ ເປັດໄກ່ກະລີ້ກັບອັນນີ້ເສົາຝົນພີ່ນ້ອງເອີຍ ໄປລີ້ຢູ່ບ່ອນອັນນີ້ພຸ້ນແຫຼະ ງົວຄວາຍກໍຍັງກິນຫຍ້າກິນເຫຍ້ງຕາມທົ່ງໄຮ່ທົ່ງນາພີ່ນ້ອງເອີຍ ກະມື້ນີ້ມາບໍ່ທັນຫຼາຍພີ່ນ້ອງເອີຍ ງົວຄວາຍເຂົາເຈົ້າພີ່ນ້ອງເອີຍ. ພຸ້ນແຫຼະ ໄກ່ກຳລັງແລ່ນຂຶ້ນມາພີ່ນ້ອງເອີຍ ພຸ້ນຢູ່ທົ່ງນາພຸ້ນແຫຼະທ່ານຜູ້ຊົມເອີຍ ເພາະວ່າມີຝົນຕົກອີກກະແລ່ນມາອີກທ່ານຜູ້ຊົມ ພຸ້ນ ມາແຕ່ໄກພຸ້ນພີ່ນ້ອງເອີຍ ມາແຕ່ໄກ ແລ່ນຂຶ້ນມາທ່ານຜູ້ຊົມເອີຍ. ອັນນີ້ກໍຊິໄດ້ຂຶ້ນນອນແລ້ວພີ່ນ້ອງເອີຍ ຂຶ້ນນອນເທິງງ່າໄມ້ພຸ້ນແຫຼະທ່ານຜູ້ຊົມ. ບັນຍາກາດຍາມແລງພີ່ນ້ອງເອີຍ ມີລົມພັດ ແລ້ວກໍມີຝົນຕົກມາພ້ອມພຸ້ນ ທ້ອງຟ້າກຳລັງມືດມົວພີ່ນ້ອງເອີຍ ຕອນນີ້ກໍຍັງຕົກຢູ່ທ່ານຜູ້ຊົມເອີຍ. ກະຮູ້ສຶກວ່າຊຸ່ມເຢັນແລ້ວພີ່ນ້ອງເອີຍ ຊຸ່ມເຢັນ ອາກາດກະເລີ່ມມີການຊຸ່ມເຢັນພີ່ນ້ອງເອີຍ ເພາະວ່າມີຝົນຕົກລົງມາພີ່ນ້ອງເອີຍ ດິນຟ້າອາກາດກະມັນຊິຊຸ່ມເຢັນ ແລ້ວກະຫຍ້າຍິງຕາມທົ່ງໄຮ່ທົ່ງນາພີ່ນ້ອງເອີຍ ມັນກະຊິປົ່ງພີ່ນ້ອງເອີຍ ກະອັນນັ້ນ ປະເພດໜໍ່ໝົກໜໍ່ໄມ້ພີ່ນ້ອງເອີຍ ກະຊິໄດ້ປົ່ງໜໍ່ຈໍດອກເລີຍພີ່ນ້ອງເອີຍ ພືດພັນທັນຍາຫານຕ່າງໆ ທ່ານຜູ້ຊົມເອີຍ ອາກາດມັນກະເລີ່ມຊຸ່ມເຢັນພີ່ນ້ອງເອີຍ ກະເຮັດໃຫ້ຫຍ້າຍິງ ໃຫ້ສັດສາວາສິ່ງພີ່ນ້ອງເອີຍ ໄດ້ກິນຫຍ້າແລ້ວພີ່ນ້ອງເອີຍ ກະມັນຊິເກີດ ມັນຊິອັນນີ້ແຫຼະພີ່ນ້ອງເອີຍ ພີ້ແຫຼະພີ່ນ້ອງເອີຍ ກະຫຼາຍມື້ພໍສົມຄວນພີ່ນ້ອງເອີຍ ຫຼາຍເດືອນແລ້ວພີ່ນ້ອງເອີຍ ບໍ່ມີຝົນຕົກລົງມາພີ່ນ້ອງເອີຍ ກະມື້ນີ້ກໍຮູ້ສຶກວ່າແຫ້ງພໍສົມຄວນພີ່ນ້ອງເອີຍ ກະຕາມເບິ່ງໜ້າຈະທົ່ວໜ້າດິນຫັ້ນແຫຼະພີ່ນ້ອງເອີຍ ຢູ່ເຂດບ້ານນ້ອຍບ້ານລາວໃຕ້ ມື້ນີ້ມີຝົນຕົກພີ່ນ້ອງເອີຍ. ຕອນນີ້ກຳລັງຢູ່ 5 ໂມງພີ່ນ້ອງເອີຍ ຫຼືວ່າ 17 ໂມງທາງຝັ່ງລາວພີ່ນ້ອງເອີຍ ກໍບໍ່ຮູ້ວ່າແຫຼະ ທາງຝັ່ງໄທເຂົາເອີ້ນວ່າຈັກໂມງພີ່ນ້ອງເອີຍ ກໍຕ້ອງຂໍໂທດຂໍອະໄພຫຼາຍໆພີ່ນ້ອງເອີຍ ທີ່ຮູ້ບໍ່ລະອຽດພີ່ນ້ອງເອີຍ ພີ້ແຫຼະພີ່ນ້ອງເອີຍ ໄກ່ບາງອັນນີ້ ບາງໂຕພີ່ນ້ອງເອີຍ ບາງໂຕບາງຈຳນວນນີ້ ຢືນຊຶ້ງພີ່ນ້ອງເອີຍ ຢືນຊຶ້ງ ແບບວ່າຖືກນ້ຳເດ້ພີ່ນ້ອງເອີຍ ແລ້ວກໍບາງໂຕນີ້ກໍຍັງເລາະຫາເຫຍື່ອພີ່ນ້ອງເອີຍ ຕອນແລງນີ້ກໍມີ ໜ້າຈະມີກົບຂຽດພີ່ນ້ອງເອີຍ ກົບຂຽດມັນຊິອອກຫາກິນ ແບບວ່າຫາກິນອາຫານການກິນຫັ້ນແຫຼະພີ່ນ້ອງເອີຍ ກໍຊິໄດ້ອອກໄປຫາເຫຍື່ອຂຽດຫຼາຍຕອນແລງພີ່ນ້ອງເອີຍ ບໍ່ຮູ້ວ່າຊິມີຫຼືບໍ່ພີ່ນ້ອງເອີຍ ບ້ານເຮົາ ເພາະວ່າສ່ວນຫຼາຍກໍເຫັນແຕ່ຢູ່ຫ້ວຍພີ່ນ້ອງເອີຍ ແຕ່ວ່າມື້ນີ້ນີ້ຝົນຕົກມານີ້ໜ້າຈະຂຶ້ນເທິງບົກພີ່ນ້ອງເອີຍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຜູ້ສູ່ຄົນເດີຄັບພີ່ນ້ອງເອີຍ ມື້ນີ້ກໍມື້ເລີກງາມຍາມດີພີ່ນ້ອງເອີຍ ກໍມີຝົນຟ້າອາກາດຕົກລົງມາພີ່ນ້ອງເອີຍ ຕົກລົງມາແຮງພໍສົມຄວນພີ່ນ້ອງເອີຍ ມື້ນີ້ເບິ່ງທ້ອງຟ້າກໍຍັງມືດມົວພີ່ນ້ອງເອີຍ ນີ້ລະທ່ານຜູ້ຊົມເອີຍ ມີຝົນຕົກແລ້ວເດີພີ່ນ້ອງເອີຍ ທາງນ້ອຍບ້ານລາວໃຕ້ພີ່ນ້ອງເອີຍ ມີຝົນຕົກລົງມາ ຕອນນີ້ກໍມີຟ້າຮ້ອງຟ້າເຫຼື້ອມຢູ່ພີ່ນ້ອງເອີຍ. ງົວຄວາຍພີ່ນ້ອງເອີຍ ຢືນຕາມທົ່ງໄຮ່ທົ່ງນາເລີຍພີ່ນ້ອງເອີຍ. ກະອາກາດຮູ້ສຶກວ່າເຢັນດີພີ່ນ້ອງເອີຍ ມີຝົນຕົກລົງມາພີ່ນ້ອງເອີຍ. ອາກາດເຢັນດີພີ່ນ້ອງເອີຍ ມີຝົນຕົກລົງມາແລ້ວພີ່ນ້ອງເອີຍ ທາງບ້ານເຮົາພີ່ນ້ອງເອີຍ. ບໍ່ຮູ້ວ່າບ້ານຜູ້ອື່ນມັນຊິມີຝົນຕົກຢູ່ບໍ່ພີ່ນ້ອງເອີຍ ແຕ່ວ່າທາງບ້ານນ້ອຍບ້ານລາວໃຕ້ພີ່ນ້ອງເອີຍ ກຳລັງມື້ນີ້ແລ້ວພີ່ນ້ອງເອີຍ ມີຝົນຕົກລົງມາທ່ານຜູ້ຊົມເອີຍ. ກະໝາກມ່ວງພີ່ນ້ອງເອີຍ ໜ້າຈະຊິອັນນັ້ນພີ່ນ້ອງເອີຍ ໜ້າຈະແບບວ່າ ມັນກະຊິແບບວ່າ ເຂົາເອີ້ນວ່າແບບວ່າ ມັນດົກຫັ້ນແຫຼະພີ່ນ້ອງເອີຍ ໝາກດົກແບບວ່າ ມັນບໍ່ຫຼົ່ນງ່າຍພີ່ນ້ອງເອີຍ ແບບວ່າເຂົາເຈົ້າວ່າຫັ້ນດອກພີ່ນ້ອງເອີຍ ແຕ່ວ່າບໍ່ແມ່ນ ຊິແມ່ນແທ້ຫຼືບໍ່ພີ່ນ້ອງເອີຍ. ພຸ້ນ ຕາມທົ່ງໄຮ່ທົ່ງນາພີ່ນ້ອງເອີຍ ມີງົວຄວາຍບໍ່ຫຼາຍມື້ນີ້ພີ່ນ້ອງເອີຍ ແຕ່ວ່າມາຍາມຄ່ຳປົກກະຕິນີ້ງົວຄວາຍເຂົາເຈົ້າແຫ່ມາຫຼາຍພີ່ນ້ອງເອີຍ ແຕ່ວ່າມື້ນີ້ບໍ່ເຫັນພີ່ນ້ອງເອີຍ ບໍ່ຮູ້ວ່າບໍ່ທັນມາຫຼືບໍ່ພີ່ນ້ອງເອີຍ ເພາະວ່າຄັນວ່າມີຝົນຕົກແນວນີ້ນີ້ ເຂົາເຈົ້າຢູ່ບ່ອນໃດກໍໄດ້ພີ່ນ້ອງເອີຍ ພວກມັນຢູ່ບ່ອນໃດກໍໄດ້. ຖ້າວ່າແຕ່ລະຄືນນີ້ ຄັນວ່າບໍ່ມີຝົນຕົກນີ້ກັບແດດອອກນີ້ ເຂົາເຈົ້າມາຢູ່ເປັນບ່ອນ ຢູ່ເຮືອນ ແບບວ່າເຮືອນບໍ່ມີຄົນຢູ່ຫັ້ນແຫຼະພີ່ນ້ອງເອີຍ ເຂົານອນຢູ່ເຮືອນ ແລ້ວກໍບ່ອນໃດມີຫຍ້າ ຫຼືວ່າມີເຟືອງພີ່ນ້ອງເອີຍ ກໍຫຼາຍໆ ພີ່ນ້ອງ ຄວາຍກໍມາໂຮມໂຕນັ້ນເປັນໝູ່ໃຫຍ່ໂລດພີ່ນ້ອງເອີຍ ແຕ່ວ່າດຽວນີ້ຫັ້ນບໍ່ມີພີ່ນ້ອງເອີຍ. ພີ່ນ້ອງເອີຍ ນ້ອຍບ່າວລາວໃຕ້ຈະພາໃຫ້ພີ່ໃຫ້ນ້ອງໄດ້ມາເບິ່ງຮອບໆ ພີ່ນ້ອງເອີຍ ຮອບໆບ້ານ ຮອບໆທົ່ງນາພີ່ນ້ອງເອີຍ ວ່າຈະເປັນແນວໃດກໍມາເບິ່ງມາຊົມນຳກັນພີ່ນ້ອງເອີຍ. ນີ້ແຫຼະທ່ານຜູ້ຊົມເອີຍ ກະທົ່ງນາຂອງຄອບຄົວນ້ອຍບ່າວລາວໃຕ້ເອງພີ່ນ້ອງເອີຍ ກະງົວຄວາຍກະຢືນຊຶ້ງພີ່ນ້ອງເອີຍ ຢູ່ຕາມທົ່ງໄຮ່ທົ່ງນາພີ່ນ້ອງເອີຍ ເພາະວ່າໄດ້ຕາກຝົນພີ່ນ້ອງເອີຍ ໄດ້ອາບນ້ຳຝົນພີ່ນ້ອງເອີຍ ອາບນ້ຳຝົນມື້ແລກທ່ານຜູ້ຊົມເອີຍ ກະຮູ້ສຶກວ່າໜ້າຈະແມ່ນເຢັນສະບາຍພີ່ນ້ອງເອີຍ ເພາະຫຼາຍມື້ນີ້ກະບ້ານເຮົາກະບໍ່ມີຝົນຕົກລົງມາພີ່ນ້ອງເອີຍ ແຕ່ຕົກມື້ນີ້ກະຄ່ອຍພີ່ນ້ອງເອີຍ ທຳມະດາພີ່ນ້ອງ ບໍ່ແຮງປານໃດ ກະເບິ່ງນ້ຳໃນກະບໍ່ຄ່ອຍມີຫັ້ນແຫຼະພີ່ນ້ອງເອີຍ. ນີ້ກະຄືນ້ຳບ່ອນອັນນີ້ເຮືອນພີ່ນ້ອງເອີຍ ມີນ້ຳກະບໍ່ຫຼາຍພີ່ນ້ອງເອີຍ. ນີ້ແຫຼະທ່ານຜູ້ຊົມເອີຍ ບັນຍາກາດຍາມແລງພີ່ນ້ອງເອີຍ ບ້ານເຮົາ ທົ່ງໄຮ່ທົ່ງນາພີ່ນ້ອງເອີຍ ຢູ່ໄຮ່ຢູ່ນາພີ່ນ້ອງເອີຍ ກໍປະມານນີ້ແຫຼະທ່ານຜູ້ຊົມເອີຍ. ທີ່ອ້ອມຮອບພີ່ນ້ອງເອີຍ ບໍ່ມີໃຜຢູ່ນາພີ່ນ້ອງເອີຍ ມີແຕ່ຄອບຄົວນ້ອຍບ່າວລາວໃຕ້ທ່ານຜູ້ຊົມເອີຍ. ນີ້ພີ່ນ້ອງເອີຍ ນີ້ທາງນີ້ກະນ້ຳແບບວ່າຢູ່ເຮືອນຫັ້ນແຫຼະພີ່ນ້ອງເອີຍ ມັນລົ້ນຈາກສັງກະສີແດ່ພີ່ນ້ອງເອີຍ ກໍມີປະມານນີ້ແຫຼະພີ່ນ້ອງເອີຍ ບໍ່ຫຼາຍ. ຕາມເບິ່ງນີ້ກະທົ່ວໜ້າດິນຊື່ໆ ພີ່ນ້ອງເອີຍ ແຕ່ວ່າມັນບໍ່ເຂົ້າຊຶມໃນດິນດອກ ຕາມເບິ່ງນີ້ທ່ານຜູ້ຊົມເອີຍ. ນີ້ ໝູໝາເປັດໄກ່ພີ່ນ້ອງເອີຍ ກະໄປຫຼີ່ໄປຊົນຢູ່ກອງກະລ່າງເຮືອນພີ່ນ້ອງເອີຍ. ໂອ້ ທ່ານຜູ້ຊົມເອີຍ ພໍ່ມາແຕ່ເບິ່ງງູພີ່ນ້ອງເອີຍ ງູວານີ້ພີ່ນ້ອງເອີຍ ເພິ່ນເຫັນມື້ນີ້ພີ່ນ້ອງເອີຍ ຕອນທ່ຽງແລ້ວພີ່ນ້ອງເອີຍ ໄດ້ມາໂລດທ່ານຜູ້ຊົມເອີຍ ປາດ ພີ່ນ້ອງເອີຍ ພຸ້ນ ໄດ້ຕົ້ມແລ້ວແບບນີ້ພີ່ນ້ອງເອີຍ ງູສິງພີ່ນ້ອງເອີຍ ງູສິງຊ່ວງພີ່ນ້ອງເອີຍ. ນີ້ແຫຼະທ່ານຜູ້ຊົມເອີຍ ພີ້ ໄດ້ໂຕໜຶ່ງແລ້ວພີ່ນ້ອງເອີຍ ນີ້. ພີ່ນ້ອງເອີຍ ປະມານນີ້ແຫຼະພີ່ນ້ອງເອີຍ ພໍ່ກໍໄດ້ງູອີກຕື່ມພີ່ນ້ອງເອີຍ. ພີ່ນ້ອງເອີຍ ສຳລັບຄລິບນີ້ກໍຊິໄດ້ສິ້ນສຸດລົງພຽງເທົ່ານີ້ເດີພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ FC ທີ່ໃຫ້ກຽດໃນການຕິດຕາມຮັບຊົມຄລິບຊ່ອງນ້ອຍບ່າວລາວໃຕ້ພີ່ນ້ອງເອີຍ ແຕ່ຕົ້ນຈົນຈົບພີ່ນ້ອງເອີຍ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ສຳລັບຄລິບນີ້ ສະບາຍດີພີ່ນ້ອງ.